ໃນຕອນບ່າຍຂອງວັນທີ 12 ກຸມພານີ້, ຢູ່ທີ່ບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດພິທີຊາປະນະກິດສົບ ສະຫາຍພັນເອກ ລາດສະຫວ່າງ ວົງພະຈັນ ອະດີດພະນັກງານປະຕິວັດອາວຸໂສ ຜູ້ທີ່ມີຜົນງານດີເດັ່ນ ແລະ ອຸທິດຕົນເພື່ອຊາດເພື່ອແຜ່ນດິນມາຕະຫຼອດຊີວິດ, ລວມອາຍຸໄດ້ 101 ປີ. ເຂົ້າຮ່ວມໃນພິທີມີການນຳພັກລັດ ພ້ອມດ້ວຍຍາດຕິພີ່ນ້ອງ ແລະ ເພື່ອນມິດສະຫາຍ. ໃນພິທີໄວ້ອາໄລ ສະຫາຍພັນເອກ ລາດສະຫວ່າງ ວົງພະຈັນ ເຊິ່ງເປັນເສັ້ນທາງແຫ່ງການຕໍ່ສູ້ ແລະ ການຮັບໃຊ້ຊາດຢ່າງພິລະອາດຫານ, ສະຫາຍໄດ້ດຳລົງຕຳແໜ່ງທີ່ສຳຄັນຕ່າງໆ ເປັນຕົ້ນແມ່ນອະດີດນັກຮົບກອງຮ້ອຍລາຊະວົງ, ຜູ້ສືບທອດອັນສະຫງ່າລາສີຂອງກອງທັບປະຊາຊົນລາວ, ອະດີດພະນັກງານຫ້ອງວ່າການສູນກາງພັກ, ຜູ້ທີ່ໄດ້ປະກອບສ່ວນເຂົ້າໃນວຽກງານເສນາທິການລະດັບສູງ, ອະດີດຄະນະສະຫະກົນສູນກາງ, ອະດີດຫົວໜ້າກົມຊາຍແດນສຳນັກງານນາຍົກລັດຖະມົນຕີ, ຜູ້ທີ່ມີບົດບາດສຳຄັນໃນການຄຸ້ມຄອງ ແລະ ປົກປັກຮັກສາຜືນແຜ່ນດິນອັນຄົບຖ້ວນຂອງຊາດ, ອະດີດຄະນະອຳນວຍການໂຮງຮຽນຊັ້ນສູງພັກລັດ, ຜູ້ສ້າງຊັບພະຍາກອນມະນຸດ ແລະ ບຳລຸງພະນັກງານຫຼັກແຫຼ່ງໃຫ້ແກ່ປະເທດຊາດ, ອະດີດພະນັກງານບຳນານສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ບ່ອນທີ່ສະຫາຍໄດ້ຝາກຜົນງານສຸດທ້າຍ ກ່ອນການພັກຜ່ອນຮັບອຸດໜູນບຳນານ. ຄວາມສູນເສຍອັນໃຫຍ່ຫຼວງຂອງການຈາກໄປຂອງສະຫາຍພັນເອກ ລາດສະຫວ່າງ ວົງພະຈັນ ແມ່ນການສູນເສຍພະນັກງານປະຕິວັດອາວຸໂສທີ່ມີຄຸນງາມຄວາມດີຕໍ່ປະເທດຊາດ, ເປັນຄູອາຈານ ແລະ ເປັນແບບຢ່າງທີ່ດີງາມໃຫ້ແກ່ພະນັກງານລັດຖະກອນຮຸ່ນຫຼັງ. ຕະຫຼອດຊີວິດຂອງສະຫາຍ ແມ່ນການອຸທິດເພື່ອອຸດົມການຂອງພັກ ແລະ ຄວາມຢູ່ດີກິນດີຂອງປະຊາຊົນ.